ບີບເຂົ້າມາໃນເມືອງພີ່ນ້ອງ. ສະບາຍດີເດີພີ່ນ້ອງ, ຕອນນີ້ມາແວ່ເອົາເຄັກເນາະ, ແວ່ເຄັກກັບອ້າຍດີມ ມີແມ່ຮັກເນາະ, ແມ່ເດ ເພິ່ນຢູ່ພຸ້ນແຫຼະ ອາເມລິກາ, ເພິ່ນຊື້ເຄັກໃຫ້ສາວຕີບ. ຂອບໃຈຫຼາຍໆເດີ. ວັນເກີດ ແຕ່ວ່າເຂົາມາ ພາເອື້ອຍມາວຽກ ກໍເລີຍຊິມາກິນເຂົ້າໜ້ອຍໜຶ່ງ ແລ້ວກໍພໍດີມີແມ່ແຫຼຊື້ເຄັກໃຫ້ເລີຍ. ແມ່ນ ຊື້ເຄັກ ເພິ່ນໂທຫາຂ້ອຍຢູ່. ສະບາຍດີເດີທຸກຄົນ. ປ້າ ບໍ່ໄດ້ພໍ້ກັນດົນເນາະ ແຕ່ຜູ້ ແຕ່ລອງພຸ້ນພີ່ນ້ອງ. ຈະໄດ້ຍິນວ່າມີເບບີແລ້ວບໍ່? ໂອ້ຍ ຍິນດີນຳເດີ. ຂອບໃຈຫຼາຍໆ. ດຽວຊິອອກໄປກ່ອນຊັ້ນ. ມັນຊິເປື່ອຍ ມັນຮ້ອນຫຼາຍອາກາດ. ບໍ່ ຊິໄປນັ່ງກິນເຂົ້າຢູ່ຮ້ານກັບແມ່ຄາວໜຶ່ງ ແລ້ວກໍອອກເມືອ. ໂອເຄ ຂອບໃຈຫຼາຍໆ. ຕອນນີ້ມາຮອດລົດເດ້ພີ່ນ້ອງ, ເອື້ອຍກັບອີແມ່ພາກັນມາແຕ່ໂຮງໝໍເນາະ, ມາແວ່ຢູ່ຕະຫຼາດລາວເຮືອງ ຖ້າສາວຕີບມາຕັ້ງແຕ່ ແຕ່ເອົາເຄັກ ເຄັກນຳອ້າຍດີມພີ່ນ້ອງ, ເຄັກອັນນັ້ນ ແມ່ແຫຼເນາະ ເພິ່ນຊື້ໃຫ້ສາວຕີບ, ເພິ່ນຢູ່ອາເມລິກາພຸ້ນເດ້ພີ່ນ້ອງ. ເພິ່ນວ່າໃຫ້ອ້າຍດີມຊື້ໃຫ້ ສາວຕີບກໍເລີຍໄປແວ່ເອົາ. ຕອນນີ້ກຳລັງຊິພາອີແມ່ໄປນັ່ງກິນເຂົ້າຢູ່ທົ່ງນາຄາເฟ่ພີ່ນ້ອງ, ຢູ່ນີ້ແຫຼະເນາະ ອັນແຍກຢູ່ໃກ້ໆນີ້ແຫຼະ. ພາອີແມ່ໄປນັ່ງຢູ່ໃນຄາເฟ่ກ່ອນ ໄປກິນເຂົ້າ ໄປກິນຫຍັງ ຕຳບັກຖົ່ວບໍ່? ຕຳບັກຖົ່ວ. ເຈນັດກໍມານຳພີ່ນ້ອງ. ສະບາຍດີພີ່ນ້ອງນະກິລາ. ສະບາຍດີພີ່ນ້ອງ. ອາກາດຮ້ອນໆ ພີ່ນ້ອງ, ສາວຕີບຂີ່ມາຈົນຊິໄໝ້ ຈົນຊິສຸກ ເພາະວ່າມັນຮ້ອນນະ. ອີແມ່ຖ້າຈົນເມື່ອຍ. ມັນບໍ່ມີນ້ຳມັນລົດ, ຂ້ອຍແວ່ຫານ້ຳມັນລົດນີ້ແຫຼະ, ນ້ຳມັນລົດຂາດນີ້ແຫຼະພີ່ນ້ອງເອີຍ, ຂາດປ້ຳເນາະ. ໄປ ດຽວໄປຮອດຮ້ານ ສາວຕີບຊິຖ່າຍເບິ່ງອີກເດີ. ຄົນ ຕອນນີ້ກໍມາຮອດອັນນັ້ນແລ້ວເນາະ, ຮ້ານອາຫານທົ່ງນາຄາເฟ่. ພາອີແມ່ມາຄັ້ງແລກໄດ໋ນີ້. ອີແມ່ວ່າຢູ່ໃສກໍຮູ້ເນາະ, ເພິ່ນວ່າຢູ່ໄກປານໃດກໍພາມາ. ຄັ້ງແລກຢາກພາອີແມ່ມານັ່ງກິນເຂົ້າແບບນັ່ງເຢັນແບບນີ້ຫັ້ນນະພີ່ນ້ອງ, ບໍ່ເຄີຍພາຄອບຄົວມາແບບແປກຫູແປກຕາແນວນີ້ຈັກເທື່ອ, ມີແຕ່ແບບກິນເຂົ້າແຕ່ຢູ່ເຮືອນເນາະ, ບໍ່ເຄີຍມານັ່ງຢູ່ນີ້ຈັກເທື່ອ. ບໍ່ມີເງິນພາອີແມ່ມາດອກພີ່ນ້ອງ, ເງິນສາວຕີບຊິຂໍນຳເຈົ້າຫັ້ນແຫຼະ ໃຫ້ຄ່າຂອງກິນ. ເຮົາຊິມາເປົ່າເຄັກພີ່ນ້ອງ, ເຄັກຂອງແມ່ແຫຼເພິ່ນຊື້ໃຫ້. ຂອບໃຈຫຼາຍໆເດີແມ່ແຫຼ. ມາກັບເອື້ອຍ ແລ້ວກະອີ່ພໍ່ຄອບຄົວເດ້ພີ່ນ້ອງ, ພາເອື້ອຍມາໂຮງໝໍ ແລ້ວກະສາວຕີບກໍເຂົ້າມານຳຫຼັງເນາະ. ພໍດີຊິມາກິນເຂົ້າ ແລ້ວກະເພິ່ນກໍຊິອອກເມືອ. ດຽວຕອນນີ້ເຮົາກຳລັງສັ່ງຂອງກິນ ຖ້າເຂົາຈະເອົາມາໃຫ້ ມາໃຫ້ ຈະຊິຖ່າຍເບິ່ງພີ່ນ້ອງ. ຂອງກິນກໍມາເດີພີ່ນ້ອງ, ຕົ້ມຍຳເນາະ, ເຮົາສັ່ງຕົ້ມຍຳທະເລກັບເຂົ້າຜັດ ຕາມງົບເນາະ. ເຮົາບໍ່ມີງົບ ເຮົາບໍ່ມີສະປອນເຊີ ແຕ່ວ່າສາວຕີບຢາກພາອີແມ່ກັບອີພໍ່ມາເປີດຫູເປີດຕາກິນເຂົ້າໃນຮ້ານ. ບໍ່ເຄີຍອອກອັນນັ້ນເນາະ ສະຖານທີ່ອື່ນ ກິນແຕ່ຢູ່ເຮືອນ. ເຮົາຊິມາເປົ່າເຄັກພີ່ນ້ອງ, ສາວຕີບໄດ້ເຄັກແລ້ວເດີກ້ອນໜຶ່ງ. ຂອບໃຈ FC ເນາະ ຢູ່ເພິ່ນພຸ້ນແຫຼະພີ່ນ້ອງ, ເພິ່ນຢູ່ເມກາ ເພິ່ນໃຫ້ຝາກມາໃຫ້. ກິນໂລດ ກິນໂລດ ຫິວເຂົ້າແຮງ, ເພິ່ນມາຕັ້ງແຕ່ເຊົ້າພຸ້ນ. ພາເອື້ອຍໄປໂຮງໝໍ ແລ້ວກໍມາຖ້າສາວຕີບຢູ່ອັນນັ້ນ ຕະຫຼາດ. ສັ່ງເຂົ້າຜັດ ແລ້ວກໍພັນປານຳພີ່ນ້ອງ, ພັນປານິນ ເຂົາເຈົ້າຍັງບໍ່ທັນເອົາມາຢູ່ເນາະ. ກິນໂຈ ກິນ ກິນແລ້ວກໍໄປຖ່າຍຮູບຈັ່ງເມືອ. ກິນເຂົ້າຜັດທະເລພີ່ນ້ອງ. ອັນນີ້ຄືຕົ້ມຍຳກຸ້ງເນາະ. ຕົ້ມຍຳທະເລ. ໂອ້ ສີໜ້າເປັນຕາແຊບເນາະ. ຕົ້ມຍຳກຸ້ງໝຶກນີ້. ແຊບບໍ່ຍາຍ? ມື້ນີ້ມາສະຫຼອງວັນເກີດລູກສາວ ຈະຄົບຮອບ 25 ປີແລ້ວໃດ໋. ເຖົ້າແລ້ວ ໃສ່ບ່ວງຕີກິນກັນນະ. ເຖົ້າແລ້ວພີ່ນ້ອງ ລູກສາວຫຼາຍ ອີແມ່ເຖົ້າແລ້ວ ບໍ່ມີໃຜເອົາ ຂ້າງບ້ານຢູ່ນີ້ແຫຼະເຂົາວ່າ. ເຖົ້າຂ້າງບ້ານເນາະ. ປາ ປາ ປາກິນກັບເຂົ້າຜັດ ແຊບບໍ່ເຈົ້ານາ? ອາກາດເຢັນດີເນາະ ມານັ່ງຢູ່ນີ້ ຕອນຂີ່ລົດປ້າ ຮ້ອນ ຮ້ອນເປັນຮ້ອນພີ່ນ້ອງເອີຍ. ປ້າ ແມ່ຂ້ອຍມານັ່ງຢູ່ຄາເฟ่ມື້ນີ້ ແຕ່ງຕົວສວຍນະເນຍ. ມາເປັນຄົນໃນເມືອງໜຶ່ງມື້ພີ່ນ້ອງ. ດຽວຊິພາໄປຢືນຖ່າຍຮູບຢູ່ຫັ້ນ ກ່ອນຊິອອກເມືອເນາະ. ຕົ້ມມະຂາມຖ້ວຍນີ້ມັນສົ້ມເລີຍ. ມະຂາມຕາເວັນນີ້. ນ້ຳມະຂາມ ມາຕອນຟາງ. ເພາະມັນສົ້ມເນາະ. ກິນຊ່ວຍກະດາດທິຊູຫ້ອງໄປ. ກິນເຂົ້າກ່ອນພີ່ນ້ອງ. ລົມພັດເຂົ້າເຢັນບໍ່ໄດ້ ແຂງບໍ່ໄດ້ ເຂົ້າຜັດກໍດີ. ເຂົ້າເພັດພີ່ນ້ອງ. ແຊບແຕ່ຮ້ານສົ້ມຕຳເຂົ້າຜັດ. ພາອີ່ແມ່ມາກິນແຕ່ເຂົ້າຜັດຢູ່ປາກເຊແມ່ນເນາະ. ມັນເປົ່າເຄັບເນາະ ແພງຝຣັ່ງເລີຍຢູ່ ດຳ. ຕອນນີ້ຟັນປາໄດ້ແລ້ວພີ່ນ້ອງ ກິນເຂົ້າຜັດຈົນເບິດເນາະໂຈ ກັບຕົ້ມຍຳ. ຊ້ຳອັນນັ້ນຟັນປາເພິ່ນຊິມາ ຈະນັດອີ່ມກ່ອນຊ້ຳ. ເອົາແມ່ ໃສ່ກະຕຸກນ້ຳໃສ່ ຕຽມ ໄດ້ໂຈ ກິນນ້ຳທັງນ້ຳ. ອ້າ ລົມມາເລີຍ. ເອົ້າ ບ້ານເຮົາເຂົ້າມາທາງນີ້ເນາະ ບ້ານເຮົາລົມມາທາງນີ້. ກ້ອງສາວຕີບກໍບໍ່ເຫັນໜ້າເຫັນຕາເບິດຊ້ຳເດ້ພີ່ນ້ອງເອີຍ. ອີ່ມຢູ່ບໍ່? ມາພີ່ນ້ອງ ເຮົາຊິມາໄຕ່ເຄັກເປົ່າກ່ອນເດີ. ລົມໆເນາະ ມັນຊິໄຕ່ໄດ້ບໍ່ເດເນາະ ລົມ. ນີ້ ປາເຜົາ. ໂອ້ ລົມແຮງເນາະມື້ນີ້ເນາະ. ໂອ້ຍ ບໍ່ໄດ້ຊ້ຳພີ່ນ້ອງ. ບໍ່ໄດ້ດອກ ລົມດີ. ລົມແຮງ ແລ້ວໄປເບິ່ງທີ່ບ້ານລົມ. ຜັກອັນນີ້ ຜັກອີ່ຫຍັງມານີ້ ເອົາໃສ່ວ່າໃບມັນ. ບໍ່ໄດ້ຊ້ຳພີ່ນ້ອງ ພັດລົມ ພັດລົມມັນເປົ່າແລ້ວກໍລົມແຮງເນາະ. ສະຫຼັດທີ່ໃບມັນ. ນີ້ແຫຼະພີ່ນ້ອງ ມື້ນີ້ເປັນມື້ວັນເກີດສາວຕີບເນາະ ພາອີ່ພໍ່ກັບອີ່ແມ່ມາກິນເຂົ້າຢູ່ນອກບ້ານໜ້ອຍໜຶ່ງ ແລ້ວກໍຊິເມືອພີ່ນ້ອງ. ວັນເກີດປີນີ້ກໍບໍ່ຂໍຫຍັງຫຼາຍພີ່ນ້ອງ ຂໍໃຫ້ມີສຸຂະພາບແຂງແຮງເນາະ ແລ້ວກໍເຮັດວຽກແບບຢູທູບກໍໃຫ້ປັງໆ ມີຄົນເບິ່ງຫຼາຍໆພີ່ນ້ອງ. ຂອບໃຈເພິ່ນຊື້ເຄັກໃຫ້. ຂອບໃຈແລ້ວ ຂອບໃຈແມ່ແດ່ເນາະ ທີ່ຊື້ເຄັກໃຫ້ສາວຕີບ. ໄດ້ເຄັກກ້ອນໜຶ່ງກໍດີໃຈເດ້. ຂໍໃຫ້ມີແຕ່ຄົນຮັກຄົນແພງ ລ່ຳລວຍປັງໆເດີ. ໂອ້ຍ ຕອມເນາະ. ຄົບຮອບ 25 ປີແລ້ວພີ່ນ້ອງເອີຍ ເຖົ້າແລ້ວແມ່ເອີຍ. ໃສ່ໄດ້ເຄັກໄປບໍ່ໄດ້. ມັນລົມ ປິດພັດລົມໄປ ເປັນນຳພັດລົມ. ບໍ່ມາພັດລົມ. ເປັນນຳລົມບໍ່? ເຂົາເຈົ້າເປີດເພງເລີຍ ຊິໄດ້ຢູ່ຫວາ? ຄລິບຂ້ອຍຂີ້ຄ້ານໄປຕັດລົມ. ນີ້ໄດ້ແລ້ວ ອັນໜຶ່ງກໍໄດ້. ພາເຈຣັດມາສະຫຼອງວັນເກີດເນາະມື້ນີ້. ຜູ້ດຽວ ຕົບຜູ້ດຽວເນາະ. ເອີ ຈະບໍ່ຕົບນຳຂ້ອຍເລີຍ. ຊິໄດ້ ໄຜກໍວ່າຊິມ່ວນນະ. ມັນລົມ ມັນໄຕ່ທຽນບໍ່ໄດ້ເດີພີ່ນ້ອງ. ກິນ ກິນ ກິນ. ຈ້າ ສະຫຼັດກອບ ກອບ. ດຽວຊິຖ່າຍອາຫານໃຫ້ເບິ່ງພີ່ນ້ອງ. ໂອ້ ກິນພັນປາເຜົາ ເຮົາສັ່ງເຜົາປາເນາະພີ່ນ້ອງມາ. ແຈ່ວຫຍັງສົ້ມ ວ່າແຈ່ວຫວານ. ດຽວຜູ້ໜຶ່ງວ່າຫວານ ຜູ້ໜຶ່ງວ່າສົ້ມຢູ່ເນາະ. ແຈ່ວຫວານ ຜູ້ໜຶ່ງວ່າສົ້ມ. ກິນ ພໍບໍ່ຊ່ຳນີ້ຂອງກິນເນາະ ສັ່ງສາມຢ່າງສີ່ຢ່າງພີ່ນ້ອງ. ເພິ່ນກິນເຂົ້າມານີ້ ແລ້ວບໍ່ໄປກິນແນວຮອງທ້ອງອັນນັ້ນມານີ້ເນາະ. ອີ່ມແລ້ວບໍ່? ອີ່ມແລ້ວຄາແຂ້ວ. ເປົ່າເຄັກບໍ່ໄດ້ເດີພີ່ນ້ອງ ມັນລົມ. ມີແຕ່ຊິເອົາເຄັກໃຫ້ອີ່ແມ່ເອົາມາກິນເນາະ ໃຫ້ເຈຣັດເອົາມາກິນ. Happy birthday to you. ກິນເຂົ້າກ່ອນເດີ ບໍ່ໄດ້ກິນ ກິນພັນປາ ແຊບບໍ່ແມ່? ກະຕິດເຄ້ກ. ຂ້ອຍກິນແຕ່ມັນເບິດເນາະ. ຂ້ອຍໃຫ້ເຈົ້າກິນ ຂ້ອຍຢ້ານເຈົ້າບໍ່ອີ່ມ. ໂອ້ ຊີມຊື່ ຂ້ອຍບໍ່ຢາກ ຂ້ອຍບໍ່ຢາກປານໃດ. ປັ້ນປາມາເດີພີ່ນ້ອງ. ໝໍເຂົາວ່າຈັ່ງໃດ ໄປຫາໝໍ ໝໍຢາກ ໃກ້ຊິອອກກໍບອກ ອີກເທື່ອໜຶ່ງ ວັນທີເທົ່າໃດ? 27 ວັນທີ 27 ນັດຕີເຂົາ ທີ່ເຂົາຊິອອກແລ້ວ ລະວ່າວັນທີ 2 ທີ 2 ເດືອນໜ້າພຸ້ນ ພໍດີເບິດປີໃໝ່ແລ້ວ ແມ່ນແຕ່ວ່າ ຫຼັງປີໃໝ່ມາ ຫຼັງປີໃໝ່ ໃກ້ຊິອອກແລ້ວພີ່ນ້ອງ ເດືອນໜ້າອີກເນາະ ໝໍນັດເພິ່ນ. ໄປ ດຽວເຮົາກິນເຂົ້າກ່ອນພີ່ນ້ອງ. ຕອນນີ້ມີຜູ້ບ່າວມາແຈກນ້ຳຫອມ. ເຈົ້າມາແຕ່ໃສ? ມາແຕ່ວຽງຈັນ. ໂອ້ ເພິ່ນມາແຕ່ວຽງຈັນ. ມັນເປັນແບຣນຂອງເຈົ້າແມ່ນບໍ່? ເປັນແບຣນຂອງບໍລິສັດຊີວິນເນາະ. ອັນນີ້ເປັນຂວດມັນ ແບຣນຂອງບໍລິສັດ. ແມ່ນ ອັນນີ້ເປັນຂວດຂອງມັນເນາະ. ໄອ້ວິນ ວິນລຽມຫຍັງບໍ່? ໂຕນີ້ຊື່ວິນຄືກັນ ແຕ່ວ່າ ໂອ້ ແມ່ນ ຊື່ວິນຄືກັນ ແຕ່ວ່າຄົນລະວິນເນາະ. ແມ່ນ ແຕ່ວ່າ ເພິ່ນມາໂປຣໂມດພີ່ນ້ອງ. ເປັນຫົວເຊື້ອຈາກຝຣັ່ງຄືກັນໂຕນີ້. ແບບວ່າເອົາມາໃຫ້ລອງກ່ອນເນາະ ແບບຄັນມັກກະສັ່ງນຳເພິ່ນໄດ້ພີ່ນ້ອງ. ຂ້ອຍຖ່າຍລົງຢູທູບ. ເຫລອ? ແມ່ນ ເປັນຢູທູບເບີເຫລອ? ແມ່ນ. ມີຜູ້ຕິດຕາມເທົ່າໃດແລ້ວ? ປະມານ ກົດໄລຊ່ອຍ ຊິເຂົ້າ 20,000 ໄດ໋ ປະມານເຖິງ. ຊື່ຊ່ອງວ່າຈັ່ງໃດ? ດຽວເຂົ້າໄປກົດໃຫ້. ສາວຕາຕີບ ທີມງານອິນດີ. ສາວຕາຕີບ ຕາຕີບ ພາສາໄທ. ສາວຕາຕີບ. ນ້ຳຫອມ ວ້າວຊ້ຳພີ່ນ້ອງເອີຍ ມາແຈກໃຫ້. ມາໄກເນາະ ມາຮອດປາກເຊ. ກໍມາໂປຣໂມດສິນຄ້າເດ ໂຕນີ້ເນາະ. ແມ່ນ ໂດຍ ເອົາໄປລອງໃຊ້ເບິ່ງໄດ້ເລີຍເນາະ. ໝື່ນປາຍຜູ້ຕິດຕາມ. ໂດຍ ໂດຍ ຂອບໃຈເດີ. ໂອ້ຍ ກຳລັງຊິເມືອພີ່ນ້ອງ ມາກິນເຂົ້າກັບອີ່ແມ່ອີ່ພໍ່ ໄດ້ຫຼອດໜຶ່ງ. ເອື້ອຍກໍເອົາບໍ່? ເອົາໂຕເບົາໆເນາະ. ແມ່ບ້ານກໍຢາກທານ້ຳຫອມຄືກັນເນາະ. ຕິດລິຂະສິດແລ້ວ ຄລິບຂ້ອຍເພງດັງຊ້ຳ. ທຸກຄົນ ຕອນນີ້ຊິໄດ້ກັບເດີ ອີ່ມແຮງ. ແມ່ວ່າ ເປັນຈັ່ງໃດ ມ່ວນຢູ່ບໍ່? ພາມານັ່ງຈັ່ງຊີ້ ຄັ້ງແລກເນາະ ຄັ້ງແລກໃນຊີວິດ ພາຄຸນແມ່ມານັ່ງຫຼິ້ນຢູ່ຄາເຟ. ວ້າ ແຕ່ງຕົວສວຍດີເດີມື້ນີ້. ສະບາຍດີພີ່ນ້ອງເດີບໍ່? ສະບາຍດີພີ່ນ້ອງ. ຄືຊັ້ນແຕ່ວ່າ ມາ ຊິຖ່າຍຮູບໃຫ້ ຖ່າຍບໍ່ຮູບ. ນີ້ ຊິພາກັນມາຖ່າຍຮູບກັນເດີພີ່ນ້ອງ. ນີ້ເດ້ ຢືນຢູ່ນີ້ກໍໄດ້ ບັນຍາກາດດີແຮງເນາະ ມັນເຢັນ. ຂ້ອຍຢ້ານແບບວ່າມັນຕິດລິຂະສິດສຽງເພງຢູ່. ອີ່ພໍ່ນັ່ງຖ້າເນາະພີ່ນ້ອງ. ນີ້ປະມານນີ້ ດຽວຊິຖ່າຍຮູບໃຫ້ອີ່ແມ່ກັບເອື້ອຍກ່ອນເດີ. ກິນເຂົ້າແລ້ວແລ້ວເດີ ຊິພາອີ່ພໍ່ກັບອີ່ແມ່ເມືອແລ້ວເນາະ. ເຮົາຊິໄປອັນນັ້ນ ໄປແວ່ອັນນັ້ນຕະຫຼາດກ່ອນພີ່ນ້ອງ. ສາວຕີບຫັ້ນບໍ່ໄດ້ເມືອມື້ນີ້ເດີ ມື້ອື່ນຊິເມືອ ເພາະວ່າໝູ່ຊິພາໄປກິນເຂົ້າ ຫຼືວ່າເປົ່າເຄ້ກນີ້ແຫຼະເນາະພີ່ນ້ອງ. ອີ່ແມ່ເມືອກ່ອນ ເອື້ອຍ ໄປ ຂຶ້ນ ຂຶ້ນ. ສ່ຳນີ້ແຫຼະ ສະຫຼອງວັນເກີດກັບຄອບຄົວເນາະ ມີຄວາມສຸກເລັກໆນ້ອຍໆກໍພໍພີ່ນ້ອງ. ຢູ່ບ້ານກໍມີໝູ່ ສາວຕີບກໍໄດ້ເຂົ້າມາເຊ ມີແຕ່ບ່າວສຸກກັບບ່າວອັນຄົນດຽວ ກໍບໍ່ໄດ້ເຮັດຫຍັງດອກພີ່ນ້ອງ. ໄປ ຂຶ້ນເມືອໄປ.